ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມາສາທິດການຕິດຕັ້ງໂປຣແກຣມ WinRAR ເວີຊັນ 7.12 ເປັນເວີຊັນໃໝ່ລ່າສຸດ, ພ້ອມທັງວິທີການແອັກທີບໃຫ້ໃຊ້ງານໄດ້ຍາວນານ. ຫຼັງຈາກທີ່ເຮົາດາວໂຫຼດໂປຣແກຣມມາໄວ້ໃນເຄື່ອງຂອງເຮົາແລ້ວ, ກ່ອນທີ່ຈະຕິດຕັ້ງ, ແນະນຳໃຫ້ໄປປິດໂປຣແກຣມແອນຕີໄວຣັສຊະກ່ອນ ໂດຍຄລິກທີ່ໄອຄອນ Windows Security ຢູ່ຕຳແໜ່ງນີ້ໜຶ່ງຄັ້ງ. ຫຼັງຈາກນັ້ນ, ມາຄລິກທີ່ຫົວຂໍ້ Virus and Threat Protection ໜຶ່ງຄັ້ງ, ແລ້ວເລື່ອນລົງມາຫາຫົວຂໍ້ Virus and Threat Protection Setting ແລ້ວຄລິກຄຳສັ່ງ Manage Setting ໜຶ່ງຄັ້ງ. ຫຼັງຈາກນັ້ນມາປິດ Real Time Protection ຈາກ On ເປັນ Off ແລ້ວກໍປິດໂປຣແກຣມແອນຕີໄວຣັສນີ້ອອກໄປ. ຫຼັງຈາກນັ້ນເຮົາກໍກັບໄປຍັງໂຟນເດີທີ່ເຮົາດາວໂຫຼດມາປະໄວ້ໃນເຄື່ອງຂອງເຮົາ, ໂດຍໃນທີ່ນີ້ຂ້າພະເຈົ້າໄດ້ປະໄວ້ໃນຊ່ອງ D ໃນໂຟນເດີ My Program ແລະ ຈະມີຊື່ໂປຣແກຣມ WinRAR 7.12 Final. ຫຼັງຈາກນັ້ນເປີດເຂົ້າໄປພາຍໃນໂປຣແກຣມນີ້ໜຶ່ງຄັ້ງ, ຈະພົບໜຶ່ງໂຟນເດີຢູ່ທີ່ນີ້ ແລະ ເຮັດຈໍນ້ອຍໃຫ້ເບິ່ງ. ຫຼັງຈາກນັ້ນໃຫ້ດຶງລາກໂຟນເດີນີ້ອອກມາໜ້າຈໍແບບນີ້ ແລ້ວປິດໂຕນີ້ໄປກໍໄດ້ ແລ້ວເປີດໂຟນເດີ WinRAR 7.2 ນີ້ຂຶ້ນມາ, ຈະພົບສາມໄອເທັມ. ໃນທີ່ນີ້ເຮົາກໍຕິດຕັ້ງໂດຍການດັບເບິນຄລິກທີ່ໄຟລ໌ setup.exe ຂຶ້ນມາ ແລ້ວກົດປຸ່ມ Install ແລະ ຕິກຖືກເອົາອີກໜຶ່ງອັນຢູ່ທີ່ jar ແລະ ກົດໂອເຄ ແລະ ກົດທີ່ Done. ຈາກນັ້ນກໍໄປທຳການແອັກທີບໃຫ້ໂປຣແກຣມໃຊ້ງານໄດ້ຍາວນານ ໂດຍເຂົ້າໄປທີ່ໂຟນເດີ Keygen ດັບເບິນຄລິກໜຶ່ງຄັ້ງ. ຫຼັງຈາກນັ້ນຈະພົບຢູ່ສີ່ໄອເທັມ ແລ້ວໃຫ້ມາຣັນໄຟລ໌ keygen.exe ໂຕນີ້ ໂດຍຄລິກຂວາເລືອກຄຳສັ່ງ Run as Administrator ແລ້ວຈະມີສຽງດົນຕີຣັນຂຶ້ນມາ, ປິດສຽງດົນຕີກໍໄດ້ເນາະ. ຫຼັງຈາກນັ້ນກົດທີ່ປຸ່ມ Generate ແລ້ວຕອບ Yes. ຫຼັງຈາກນັ້ນນຳເອົາໄຟລ໌ rarrank.key ໄປປະໄວ້ໃນໂຟນເດີໂປຣແກຣມ ຕາມຕຳແໜ່ງທີ່ມັນເດ້ງຂຶ້ນມາໃຫ້ຢູ່ນີ້ເລີຍ. ຫຼັງຈາກນັ້ນກົດທີ່ Save. ຈະມີ alert ແຈ້ງຂຶ້ນມາເຕືອນວ່າ Key file successful. ກົດໂອເຄ ເປັນອັນວ່າແລ້ວສົມບູນສຳລັບການຕິດຕັ້ງໂປຣແກຣມ WinRAR ແລະ ປິດໂປຣແກຣມນີ້ອອກໄປໄດ້ເລີຍ.